ໃນວັນທີ 30 ມິຖຸນາ 2015 ນີ້ ຢູ່ທີ່ກອງພັນປ້ອງກັນເຄື່ອນທີ່ໄວ ກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ຈັດພິທີປະດັບຊັ້ນໃຫ້ກຳລັງທົດແທນ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານພັນໂທ ໄຊສຸວັນ ພັນທະສຸກ ຮອງກອງບັນຊາການ ປກສ ນະຄອນຫຼວງວຽງຈັນ, ມີບັນດາຄະນະພັກຄະນະບັນຊາ, ພະນັກງານນັກຮົບພາຍໃນກອງພັນເຂົ້າຮ່ວມ. ໃນພິທີ, ທ່ານພັນໂທ ຄຳສິງ ນາມມົນຕີ ຫົວໜ້າຫ້ອງການເມືອງ ປກສ ນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານຮັກສາການລັດຖະມົນຕີວ່າການກະຊວງປ້ອງກັນຄວາມສະຫງົບ ວ່າດ້ວຍການຮັບກຳລັງທົດແທນໃຫ້ກອງບັນຊາການ ປກສ ນະຄອນຫຼວງວຽງຈັນ ແລະ ຂໍ້ຕົກລົງຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ວ່າດ້ວຍການຮັບກຳລັງທົດແທນໃຫ້ກອງບັນຊາການ ປກສ ນະຄອນຫຼວງວຽງຈັນ. ໃນນັ້ນ ໄດ້ຕົກລົງປະດັບຊັ້ນຮ້ອຍຕີຈຳນວນ 47 ສະຫາຍ, ຍິງ 17 ສະຫາຍ, ວ່າທີ່ ຫົກສະຫາຍ, ຍິງສາມສະຫາຍ ແລະ ສິບຕີ ສອງສະຫາຍ. ການປະດັບຊັ້ນໃນຄັ້ງນີ້ ເພື່ອເປັນການປັບປຸງກຳລັງປ້ອງກັນຄວາມສະຫງົບໃຫ້ໜັກແໜ້ນເຂັ້ມແຂງ, ເສີມຂະຫຍາຍທ່າແທ້ມູນເຊື້ອປະຕິວັດຂອງກຳລັງປ້ອງກັນຄວາມສະຫງົບປະຊາຊົນ ກ້າວຂຶ້ນເຮັດສຳເລັດໜ້າທີ່ທີ່ພັກລັດ ແລະ ປະຊາຊົນມອບໝາຍໃຫ້. ແລະ ໃນໂອກາດດັ່ງກ່າວ, ທ່ານພັນໂທ ໄຊສຸວັນ ພັນທະສຸກ ຮອງກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ເນັ້ນໜັກໃຫ້ນາຍ ແລະ ພົນຕຳຫຼວດທີ່ໄດ້ຮັບເຂົ້າກຳລັງໃນຄັ້ງນີ້ ຈົ່ງມີສະຕິຕໍ່ການຈັດຕັ້ງ, ມີລະບຽບວິໄນ, ພ້ອມກັນຮັກສາມູນເຊື້ອປະຕິວັດຂອງກຳລັງປ້ອງກັນຄວາມສະຫງົບ, ຝຶກຝົນຫຼໍ່ຫຼອມທາງດ້ານຄຸນສົມບັດສິນທຳປະຕິວັດ, ຄວາມຮູ້ຄວາມສາມາດ, ເຮັດໜ້າທີ່ວຽກງານວິຊາສະເພາະທີ່ພັກລັດ ກໍຄືການຈັດຕັ້ງມອບໝາຍໃຫ້ປະສົບຜົນສຳເລັດ.